ໃໝ່ເນາະ ເຮົາກໍຝາກໄປ ຢາກຊື້ດິນຄືເພິ່ນເວົ້າແຫຼະ ຊື້ດິນໄວ້ໃຫ້ພີ່ໃຫ້ນ້ອງເຮົາເນາະ. ແຕ່ວ່າເພິ່ນໄປບໍ່ຊື້ດິນ ເພິ່ນຢາກໄດ້ເຮືອນ ພໍ່ແມ່ຢາກໄດ້ເຮືອນກໍເຮັດເຮືອນ ແລ້ວໄປ ເຫັນບໍ່ລະ? ເຮົາກໍຢາກຊື້ດິນຫັ້ນແຫຼະ ແຕ່ກີ້ດິນນັ້ນລາຄາພັນສອງພັນກໍຊື້ໄດ້ນະ. 20 ເຮັກຕາ 10 ເຮັກຕານີ້ 2000 ຊື່ໆ ແມ່ນບໍ່? ແບລັກເກັນລາວບອກວ່າ ສຸພັນນະວົງ ສຸພັນນະວົງໄປສຳນຶກບາບໃນນະລົກແລ້ວ ສຸດທ້າຍຖືກແກວຫັກຫຼັງ ບໍ່ມີທາຍາດຂອງສຸພັນນະວົງ. ແມ່ນ ອັນນີ້ແຫຼະພີ່ນ້ອງ ບາບກຳນຳສະໜອງຂອງຄົນນະ. ຍາທ່ານງອນເວົ້າຖືກເບິດ ເພາະວ່າເຂົາເນລະຄຸນ ເພິ່ນອີ່ຕົນຊາດເຈົ້າຊີວິດ ເພິ່ນໄປຊຽງຂວາງຊຳເໜືອ. ຄັນເພິ່ນຢາກຂ້າພວກນີ້ນະ ເພິ່ນເອົາອາເມລິກາມາຕັ້ງຖານທັບໃນລາວແຫຼະ. ອັນນີ້ເພິ່ນບໍ່ໃຫ້ອາເມລິກາມາຕັ້ງຖານທັບໃນລາວ. ເພິ່ນໄປເຫັນເຂົາຂາກຸດແຂ້ງຂາດ ເພິ່ນໄປເຫັນເຂົາທຸກເຂົາຍາກ ເພິ່ນບອກເອົາກັນມາລວມກັນຊາ. ບໍ່ຕ້ອງເຮັດດອກສົງຄາມນີ້ ຢຸດຕິກັນ. ຫວຽດນາມເຂົາກໍຢຸດສົງຄາມກັນແລ້ວ ຂະເໝນເຂົາກໍຢຸດກັນແລ້ວ ລາວເຮົານີ້ຢຸດກັນຊາ ວາງອາວຸດແທ້ເຮົານີ້ນະ ໃຫ້ເຂົາເຂົ້າມາປະສົມທາງການເມືອງ. ແມ່ນເຈົ້າຊີວິດ ເຈົ້າຊີວິດໄປເຫັນຊຽງຂວາງຊຳເໜືອແລ້ວກໍເຊີນເຂົາເຂົ້າມາ ເຊີນບັກສຸພັນນະວົງເຂົ້າມາກ່ອນ ບັກໄກສອນເຂົ້າມາຕາມຫຼັງເຂົ້າມາ ບັກພູມີ ບັກຄຳໄຕເຂົ້າມາ ເຊີນເຂົ້າມານະ. ເຊີນແລ້ວມາກິນນ້ຳສາບານຢູ່ວັດອົງຕື້ນັ້ນແຫຼະພີ່ນ້ອງ. ສາທຸເດີພີ່ນ້ອງເອີຍ ຂ້ອຍນ້ຳສາບານວັດອົງຕື້ນີ້ອອກລິດຕັ້ງແຕ່ນີ້ຕໍ່ໄປ. ຜູ້ໃດຂີ້ຄົດທໍລະຍົດ ພັກໃດຂີ້ຄົດທໍລະຍົດ ໃຫ້ມັນຈິບຫາຍວາຍວອດ ໃຫ້ມັນດັບໂຄດດັບເຊື້ອ ຢ່າໃຫ້ມັນເຫຼືອ ໃຫ້ມັນເປັນເວນເປັນກຳ ມັນເປັນງອກເປັນຫງ່ອຍ ໃຫ້ມັນເປັນອຳມະພາດທາງຈິດທາງໃຈ ໃຫ້ມັນລົ້ມສະຫຼາຍຕາຍໄປ ລັດທິອັນນີ້ເດີ. ມັນກິນນ້ຳສາບານວັດອົງຕື້ພີ່ນ້ອງ. ໃຫ້ຄິດເອົາຈັ່ງຊັ້ນ. ມັນເປັນແບບນີ້ ພີ່ນ້ອງຄິດເບິ່ງ ວັດອົງຕື້ມັນກິນນ້ຳສາບານ ເອົາຄູບາມາ 50 ອົງ ຄູບາອົງສຳຄັນ ສຳຄັນ ສຳຄັນ ມາສາບແຊ່ງໃສ່ນ້ຳສາບານນັ້ນ. ຜູ້ໃດຂີ້ຄົດທໍລະຍົດ ຜູ້ໃດຫັກຫຼັງ ຜູ້ໃດກະບົດຄົດລ້ຽວ ໃຫ້ມັນເປັນ ມີອັນເປັນໄປ ໃຫ້ມັນບາບມັນເວນ ໃຫ້ມັນທຸກມັນຍາກ ໃຫ້ມັນລຳບາກກາກກຳ ໃຫ້ມັນບໍ່ຂຶ້ນບໍ່ເກີນ. 50 ປີຜ່ານມາ ພວກມັນກັບກາຍໄປເປັນລູກໜີ້ ຈາກເຈົ້າໜີ້ກາຍເປັນລູກໜີ້. ເຫັນບໍ່? ລັດຖະບານລາວໃນສະໄໝກ່ອນ ລັດຖະບານລາວໃນສະໄໝກ່ອນນັ້ນບໍ່ເຄີຍເປັນໜີ້ຜູ້ໃດ. ພວກປຸ້ນຊາດປຸ້ນປະຊາຊົນ ຕົວະຈິງແມ່ນ ຕົວະຈິງແມ່ນ. ບໍ່ເຄີຍຕິດໜີ້ ບໍ່ມີໜີ້. ໜີ້ເຂື່ອນໄຟຟ້ານ້ຳງື່ມ ຢືມຍີ່ປຸ່ນ ຢືມປະເທດໄທ 20 ລ້ານ. ເຮົາກໍເອົາໄຟຟ້າແທນປະເທດໄທ ໄດ້ກຳໄລຂາຍໄຟຟ້າ ຂາຍໄຟຟ້າໄດ້ແລ້ວກໍໃຊ້ຍີ່ປຸ່ນ ບໍ່ມີໜີ້. ລັດຖະບານລາວໃນ 1973 ບໍ່ມີໜີ້ ບໍ່ໄດ້ເປັນໜີ້ປະເທດໃດ. ປ່າໄມ້ກໍຍັງດີ ແມ່ນ້ຳລຳທານຍັງຄົບ ພູຜາປ່າໄມ້ຍັງຄົບ ຊັບພະຍາກອນຍັງຄົບ. ແຕ່ພວກມັນມາຢູ່ນີ້ນະ ຕອນນີ້ນະ ຂາຍແຜ່ນດິນ ຂາຍພູຂາຍຜາຈົນໝົດກ້ຽງ ປ່າໄມ້ຈົນໝົດກ້ຽງ ຂາຍບໍ່ແຮ່ຊັບພະຍາກອນຈົນໝົດກ້ຽງ ຂາຍລູກຂາຍຫຼານໄປເປັນໂສເພນີ ເປັນແມ່ຈ້າງ. ແມ່ຈ້າງມີທຸກຈອກທຸກແຈ ຢາບ້າມີທຸກຈອກທຸກແຈ ແຕ່ກັບກາຍເປັນໜີ້ອ້ອມຄໍຫອຍຈົນຫາຍໃຈບໍ່ໄດ້. ໜີ້ສູງທີ່ສຸດ ໜີ້ 80 ເປີເຊັນ ອິນຟລາຊົງ 134 ເປີເຊັນ. ເຫັນບໍ່ລະ? ເງິນຈາກບາດໜຶ່ງຕໍ່ 35 ກີບ 20 ກີບ ມາຕອນນີ້ບາດໜຶ່ງຕໍ່ 700 ກີບ. ແມ່ນໃຜດີໃຜຊົ່ວ? ແມ່ນໃຜຮົກໃຜເຮື້ອ? ແມ່ນໃຜໂຫດຫ້ຽມ? ແມ່ນໃຜບາບກຳ? ແມ່ນໃຜກິນບ້ານກິນເມືອງກວ່າກັນ? ພວກເຈົ້າຊັງໜັກຊັງໜາ ຊັງເຈົ້າຊີວິດນັ້ນນະ ຊັງໜັກຊັງໜາ ຊັງລັດຖະບານກ່ອນໆນັ້ນນະ ທີ່ເຂົາກຳລັງເປີດໂອກາດໃຫ້ນັກສຶກສາ ເປີດໂອກາດໃຫ້ພວກທີ່ໄປຮຽນຈາກຕ່າງປະເທດມາເປັນເຈົ້າເປັນນາຍ. ນີ້ ເບິ່ງແມ ຜູ້ໃດຮຽນມາຈາກຕ່າງປະເທດກໍໄດ້ເປັນເຈົ້າເປັນນາຍ ໄດ້ເປັນອາຈານ ໄດ້ເປັນຫົວໜ້າການສຶກສາ ໄດ້ເປັນຫົວໜ້າສາທາລະນະສຸກ ໄດ້ເປັນຫົວໜ້າໂຍທາ ໄດ້ເປັນນັກພັດທະນາ ຮຽນຈົບຈາກຕ່າງປະເທດມາ ເງິນເດືອນກໍດີ ພໍຢູ່ພໍກິນ ມີຮອດຄົນໃຊ້ປະຈຳບ້ານ. ນີ້ ໄລ່ເອົາແມ ອັນໃດດີ ແລະ ຄວາມຂີ້ຄົດຂີ້ໂກງກໍບໍ່ມີຄືແນວນີ້ ສໍ້ລາດບັງຫຼວງກໍບໍ່ໄດ້ມີຄືແນວນີ້ ຢາບ້າກໍບໍ່ຄືແນວນີ້ ຄົນລາວກໍບໍ່ເຄີຍມີເປັນແມ່ຈ້າງ ຍາກຊິຄົນລາວຊິເປັນໂສເພນີ ແຕ່ດຽວນີ້ເປັນໂສເພນີ ເປັນນາງບຳເລີໃຫ້ຈີນ ເປັນນາງບຳເລີໃຫ້ຕ່າງປະເທດ ຂາຍເນື້ອຂາຍໂຕ. ໂລກເອດຢູ່ໃນວຽງຈັນ 20,000 ຄົນ ຫາ 30,000 ຄົນ ໃນວຽງຈັນເທົ່ານັ້ນ. ໄປ ພວກລາວລີງຢາກຕາຍໄວກໍໄປ ໄປຕິດໂລກເອດມາ. ໃຫ້ຄິດເອົາພີ່ນ້ອງ. ຂ່າວມາໃນນີ້ ປະເທດໄທຖືກພວກເກັກເປົ່າຫູໜັກ ນັກການເມືອງໄທໄປຂີດເສັ້ນຊາຍແດນທີ່ໜອງແສນ ແລະ ແລ້ວວ່າເຂດນັ້ນແມ່ນເຂດຂອງຫວງຫ້າມ. ແຜນນີ້ແມ່ນເຈັກຢາກໄດ້ທີ່ດິນຕອນນັ້ນຕອນນີ້ ເພາະມີປ່າໄມ້ອຸດົມສົມບູນ ປະຊາຊົນຢູ່ທີ່ນີ້ຖືກຮີດຄອງແບບລາວດັ້ງເດີມ. ມັນເປັນແບບນັ້ນແຫຼະ. ແມັດໜຶ່ງ 20 ໂດລາບໍ? ຂາຍແມັດໜຶ່ງ 500 ໂດລາ ຢູ່ວຽງຈັນ ແມ່ນ. ລ່ຳລວຍເສດຖີ ມີເງິນ ຄັນຜູ້ໃດໄປຊື້ໄດ້ ມີພີ່ມີນ້ອງ ມັນເປັນແບບນີ້ແຫຼະພີ່ນ້ອງ. ປະເທດລາວຊິເປັນແບບນີ້ຕະຫຼອດການບໍ? ຄັນພວກນີ້ຕາຍຫ່າໝົດແລ້ວ ມັນກໍປ່ຽນ. ແຕ່ວ່າອາເມລິກາເຂົ້າໄປແລ້ວນີ້ ອາເມລິກາເຂົ້າໄປລາວດຽວນີ້ນີ້ ພວກເຈົ້າຕ້ອງຢືນຢັດຢູ່ຂ້າງອາເມລິກາ. ອາເມລິກາເຂົ້າໄປລົງທຶນແລ້ວ ມັນຊິປ່ຽນບໍ? ປ່ຽນແນ່ນອນ. ຄັນປະເທດອາເມລິກາເຂົ້າປະເທດໃດ ປະເທດນັ້ນປ່ຽນ. ແຕ່ມັນຊິປ່ຽນຊ້າ ຊິປ່ຽນໄວ ຂຶ້ນຢູ່ກັບຄົນໃນປະເທດຕື່ນຕົວເນາະ. ເອົາຈັ່ງຊີ້ຊະ ເພາະດຽວນີ້ອາເມລິກາເຂົ້າໄປລົງທຶນລາວແລ້ວ. ອາເມລິກາເຂົ້າໄປລົງທຶນລາວນີ້ ເຂົາກໍສ້າງເງື່ອນໄຂ ສ້າງກົດໝາຍຂຶ້ນມາ. ສັນຍາ ເຂົາຮ້ອງວ່າສັນຍານະ ກາຍເປັນກົດໝາຍ. ນີ້ ເຂົາເຊັນສັນຍາກ່ອນໃດ໋ ອາເມລິກາ ເຂົາບໍ່ໄດ້ໂງ່ເດ້. ເຂົາເຊັນສັນຍາແລ້ວ ເຂົາປະຕິບັດຕາມນັ້ນເດ້. ຄັນເຈົ້າບໍ່ປະຕິບັດຕາມນັ້ນ ເຂົາກໍຈັດການເຈົ້າໃດ໋ ອາເມລິກາຈັດການເຈົ້າໃດ໋. ເຮົາຢາກໃຫ້ມັນຖືກບ່ວງໂຕນີ້ໄວໆ. ນີ້ແຫຼະພີ່ນ້ອງ ໃຫ້ຈຳເອົາໄວ້. ດັ່ງນັ້ນ ລາວແດງມັນຈຶ່ງຕັ້ງໜ້າຕັ້ງຕາ ຊິມາລວບລວມຄົນລາວ ຊິມາຄຸມຄົນລາວທີ່ໜີເປັນອົບພະຍົບມານີ້. ຂ້າພະເຈົ້າບໍ່ຍອມ. ບັກພູໂຂງ ມຶງມີຄວາມຮູ້ມາແຕ່ໃສ? ມຶງເປັນໃຜ? ບັກທູດຕ່າງໆ ບັກຫ້ຽມມັນມາແຕ່ໃສ? ມັນເປັນໃຜ? ບັກຫ້ຽມມັນກໍເປັນນາຍຄູທຳມະດາ. ໝູ່ມັນກໍຕາຍເບິດແລ້ວ ບັກຫ້ຽມກໍໄດ້. ນີ້ແຫຼະພີ່ນ້ອງ ບໍ່ມີຫຍັງ. ມັນໄປເປັນໝາພານຮັບໃຊ້ເຂົາ ມັນຮັບໃຊ້ໂຈນ ມັນກໍຄວາມຄິດຄືໂຈນ ມັນກໍເປັນໂຈນ. ມັນກໍຄິດວ່າມັນເປັນເທວະດາຫັ້ນແຫຼະ. ບັກຫ້ຽມ ພົມມະຈັນບໍ ບັກຍົງ ຈັນທະລັງສີບໍ. ໂອ້ຍ ພວກນີ້ນະ ມັນຊິເປັນຫຍັງ? ແມ່ນແກວຫົວຂອດ ບັກຍົງກໍໄດ້. ພວກເຈົ້າກໍຟັງເອົາຫັ້ນແຫຼະ. ບັກຫ້ຽມມັນຊິແມ່ນໃຜລະ? ຄັນວ່າຊື່ວ່າຫ້ຽມ ມັນແມ່ນໃຜ? ຄົນລາວບໍ່ມີດອກຊື່ວ່າຫ້ຽມ ມັນບໍ່ມີດອກ. ມັນກໍຕ້ອງມາຈາກແກວແນ່ນອນ ອັນນີ້ ເຫັນບໍ່ລະ? ພະຍາທຳມິກະລາດວ່າຈັ່ງໃດ? ອາເມລິກາເຂົ້າລາວແທ້ ແມ່ນເນາະ. ດັ່ງນັ້ນ ອາເມລິກາເຂົ້າລາວແທ້ ຂ້າພະເຈົ້າຍັງມີຄວາມຫວັງ. ມີຄວາມຫວັງແນວໃດ? ເພາະວ່າອາເມລິກາເຂົ້າໃສ ເຂົາຈະຕ້ອງບີບໃຫ້ເຈົ້າເຂົ້າລະບຽບ, ບີບໃຫ້ເຈົ້າມີການປ່ຽນແປງ. ເຂົາເຂົ້າຢູໂຣບ, ຢູໂຣບກໍປ່ຽນ. ເຂົາເຂົ້າປະເທດຄອມມິວນິດໃນຢູໂຣບ, ຄອມມິວນິດໃນຢູໂຣບປ່ຽນເດ້. ເຫັນບໍ່? ເຂົາເຂົ້າປະເທດຢູເຄຣນ, ຢູເຄຣນປ່ຽນ. ທຸກປະເທດທີ່ອາເມລິກາເຂົ້າໄປໃນຢູໂຣບ, ໃນໂປແລນ, ໃນຮັງກາຣີ, ໃນທຸກບ່ອນທີ່ອາເມລິກາໄປ, ມີການຄ້າຂາຍກັບອາເມລິກາແລ້ວ ມີການປ່ຽນແປງແນ່ນອນ. ແບບນີ້ພີ່ນ້ອງເນາະ. ແຕ່ວ່າເຮົາທີ່ອົບພະຍົບມານີ້ນະ ເຮົາຕ້ອງເປັນໂຕເຮົາເອງເດ້. ເຮົາຕ້ອງເປັນໂຕເຮົາເອງ. ເຮົາຕ້ອງເຮັດຫຍັງ? ເຮົາຕ້ອງມີຈຸດຢືນເດ້. ເຮົາຕ້ອງມີຄວາມທ່ຽງທຳເດ້. ເຮົາຕ້ອງມີສິນມີທຳເດ້. ຄືພວກລຸງນີ້ ເປັນຄົນທີ່ບໍ່ໄດ້ເຫັນແກ່ປະໂຫຍດ ບໍ່ຢາກເອົາຂອງເພິ່ນມາເປັນຂອງໂຕ. ເຮັດກໍຄືເຮັດ, ທຳຄືທຳ, ເຮັດນຳວັດນຳວາ ນຳສາສະໜາ ນຳສັງຄົມ, ມີແຕ່ໃຫ້ກັບໃຫ້, ບໍ່ໄດ້ເອົາ. ຄືທ່ານເຫັນນັ້ນແຫຼະ, ຂ້າພະເຈົ້ານີ້ຕັ້ງແຕ່ເປັນໜຸ່ມມາ, ຕັ້ງແຕ່ໃຫຍ່ມາ, ຕັ້ງແຕ່ເກີດມານີ້ ມີແຕ່ສ້າງ. ສ້າງວັດເທບບັນດົນຕັ້ງແຕ່ຕອນອາຍຸ 40 ປີ, ຂ້າພະເຈົ້າເປັນປະທານ, ເປັນຮອງປະທານ, ເຮັດນຳສັງຄົມມາ, ເຮັດນຳບ້ານນຳເມືອງມາຕັ້ງແຕ່ພຸ້ນ, ຕັ້ງແຕ່ຂ້າພະເຈົ້າເປັນໜຸ່ມ. ແຕ່ຢູ່ສູນນາໂພ ຂ້າພະເຈົ້າກໍເປັນຫົວໜ້າບໍລິຫານໂຮງພະຍາບານຂອງສູນອົບພະຍົບ, ເປັນອັດມິນສະເຕຣເຕີ. ຜູ້ໃດຜ່ານສູນນາໂພຊິຮູ້ຈັກຂ້າພະເຈົ້າ. ສະໄໝນັ້ນ, ສະໄໝສູນນາໂພ ຂ້າພະເຈົ້ານີ້ຢູ່ໂຮງໝໍ SCF Save Children Fund ຂ້າພະເຈົ້າກັບ ດຣ. ອາເລັກ ເຫັນບໍ່? ຜູ້ໃດເຄີຍຜ່ານສູນນາໂພຊິຈື່ຂ້າພະເຈົ້າໄດ້. ໃນຕອນນັ້ນກໍຊິມີຢູ່ UN ກໍມີນາຍມີ ສີຫາພົມ ຢູ່ UN ແຕ່ລາວເສຍແລ້ວ, ມີ ສີຫາພົມ ເສຍໄປແລ້ວ. ແຕ່ຂ້າພະເຈົ້ານີ້ລຸ້ນນັ້ນແຫຼະ, ລຸ້ນທີ່ວ່າບໍລິຫານສູນນະ, ເຫັນບໍ່ລະ? ອັນນັ້ນແຫຼະ, ຂ້າພະເຈົ້າຢູ່ຫັ້ນ 3 ປີ 4 ປີ ກໍຈົນຫາເງິນມາເບີກເງິນເດືອນໃຫ້ພວກນາຍໝໍໄດ້ ວ່າຊັ້ນໄປ. ບໍ່ຫຼາຍ ແຕ່ກໍເປັນເງິນກິນພໍປະທັງຊີວິດເດ້. ເດືອນໜຶ່ງໄດ້ 375 ບາດ, ຖືວ່າປະທັງຊີວິດ, ໄດ້ຊື້ແປ້ງນົວນ້ຳຕານໄດ້. ແຕ່ກີ້ບາດໜຶ່ງກໍຊື້ໄດ້ເດ້, ແມ່ນບໍ່ລະ? ຊື້ຊີ້ນກໍ 10 ບາດໜຶ່ງ 5 ບາດໜຶ່ງ, ຊີ້ນໝູນີ້ 5 ບາດ 10 ບາດນີ້ເຫຼືອກິນແລ້ວ. ນັ້ນ ຕອນນັ້ນກຳລັງສົ່ງຄົນໄປຮຽນຕ່າງປະເທດແມ່ນແລ້ວ. ຄົນໄປຮຽນຕ່າງປະເທດນີ້ມີຄວາມຮູ້ຄວາມຫຼັກເດ້, ກັບມາມີຄວາມຮູ້ຄວາມຫຼັກ. ລຸງນີ້ກໍກຳລັງວ່າຊິໄປຮຽນຕ່າງປະເທດ. ນ້ອງຈອນນີ້ຈັ່ງໃດ? Lao we to make some change economic policy. Lao need America to counter the Chinese. Lao can afford to pay off their debt. Lao need America, Japan and South Korea. Lao is going bankrupt. ແມ່ນ ມັນຕ້ອງການປ່ຽນ, ໄປບໍ່ລອດ. ຄັນໄປບໍ່ລອດ ຈັ່ງໄດ້ຫັນໜ້າຫາອາເມລິກາ. ແຕ່ວ່າມັນກໍຢາກມາຕົວະມາຕົ້ມພວກເຮົາ, ມາຫຼອກພວກເຮົານີ້ແຫຼະ. ແທນທີ່ມັນຊິມານະ J'ai travaillé au centre de Ban Napu 1984 ຫາ 1986 ພໍດີອ້າຍອອກ 84 ເນາະ, 84 ອອກຈາກສູນນາພູ. ອ້າຍອາດຈະມາວິດແລ້ວ, ເຈົ້າອາດຈະມາທັນໜ້ອຍໜຶ່ງ ບຸນຍໍ ອາດຈະທັນເຫັນກັນຢູ່. ສູນນາໂພຕອນນີ້ເປັນປ່າໄມ້ຂຽວຊະອຸ່ມແລ້ວ, ມີເຮືອນຫຼັງເກົ່າປະຖິ້ມໄວ້ ແລະ ມີໂຮງຮຽນວິຊາຊີບຮ້າງໆເກົ່າໆ. ຖ່າຍສົ່ງມາໃຫ້ນີ້ເດີ ມີບຸນເດີ. ຂ້ອຍກໍໄປຖ່າຍແລ້ວ ຫາກແຕ່ວ່າຍັງຖ່າຍບໍ່ໄດ້ຄັກ. ຖ້າຜູ້ໃດໄປຖ່າຍຮູບສົ່ງມາໃຫ້ນີ້, ຖ່າຍວິດີໂອສົ່ງມາໃຫ້ນີ້ເດີ. ຖ້າມີໂອກາດກໍຊິໄປຖ່າຍມາອີກ, ຊິໄປທຳສາລະຄະດີອ້ອມ. ຂ້ອຍເຂົ້າໄປຍັງຕົ້ນສັກທີ່ເຮົາປູກໄວ້, ຕອນເຮົາປູກໄວ້ຢູ່ໜ້າສູນ ຢູ່ຂ້າງໂຮງໝໍທີ່ລຸງປູກໄວ້ສອງສາມຕົ້ນຫັ້ນນະ, ໄປໄດ້ອູ້ມໜຶ່ງແລ້ວໄດ໋ ຕົ້ນສັກຫັ້ນນະ. ຕົ້ນຢູຄາກໍຈົນໄດ້ອູ້ມໜຶ່ງແລ້ວ. ເຮົາປູກໃສ່ຫີນແຮ່ມັນກໍຍັງໃຫຍ່ນະ. ອັນນີ້ເປັນອະດີດເນາະ, ແຕ່ກໍຍັງຄິດເຖິງວ່າເຮົາລຳບາກຢູ່ທີ່ນັ້ນ, ລືມຕົວເອງບໍ່ໄດ້, ເຮົາເນລະຄຸນບໍ່ໄດ້. ບຸນຄຸນທີ່ວ່າປະເທດໄທໄດ້ຮັບພວກເຮົາຢູ່ຫັ້ນ, ຂ້າພະເຈົ້າກໍຍັງຈຳບຸນຄຸນນີ້ ບໍ່ໄດ້ເຄີຍເນລະຄຸນເນາະ. ອັນນີ້ຖືວ່າ La Chine a été frappée hier par un typhon, provoquant de graves dégâts à Hong Kong. ແມ່ນ ລົມພາຍຸຂຶ້ນຈີນເນາະ. ແຕ່ປະເທດຈີນນີ້ກະໃນຂັ້ນລຳບາກ ຄືເຮົາເວົ້າແລ້ວວ່າ ຕອນນີ້ນະ ຍີ່ປຸ່ນກໍຜະລິດລົດໄຟຟ້າອອກມາແຂ່ງກັບຈີນ ເຫັນບໍ່? Direct flight to America ແມ່ນ ໄປເມືອງລາວດຽວນີ້ມີ direct flight ແມ່ນບໍ່? ອັນນັ້ນເລີ່ມຕົ້ນແລ້ວນີ້ ເລີ່ມຕົ້ນມັນຊິເປີດປະເທດໂດຍທີ່ວ່າມັນບໍ່ມີທາງເລືອກ. ເຂົາ